ໝາກກ້ວຍສອງອັນ ສອງ ເຄືອ ສອງເຄືອ ເອີ ແລ້ວກະຕອນນັ້ນເຮົາມີກ້ອນຫີນແດ່ ກ້ອນຫີນເງິນ ກ້ອນຫີນຄຳແມ່ນບໍ່? ແມ່ນ ເອົາສີມາພົ່ນເອົາ ໝາກກ້ວຍກໍເອົາສີສີດເອົາ ໝາກກ້ວຍອັນໜຶ່ງສີດສີທອງ ອັນໜຶ່ງສີດສີເງິນ ສີເງິນ ສີເງິນຄືສີບອນນັ້ນແຫຼະ ໃຫ້ທຸກຄົນແນະນຳກັນປະຕະ ອັນນີ້ຄື ອັນນີ້ນີ້ຄືຖືວ່າເປັນຮີດຄອງທາງເຈົ້າ ນີ້ຖາມບ່າວບຸນຄົງນີ້ກໍໄດ້ນີ້ ສະບາຍດີບ່າວບຸນຄົງ ເພິ່ນຂໍຄວາມປຶກສານຳວ່າຊິເຮັດແບບໃດ ຂ້ອຍກໍເລີຍວ່າ ແຕ່ເຈົ້າຂຶ້ນເຮືອນໃໝ່ນີ້ ເຈົ້າເຮັດກັນແບບໃດ ສາຮີດຄອງທາງເຈົ້າຫັ້ນນະ ແຕ່ທາງບ້ານເຮົາມັນພັດອີກຕ່າງຫາກຫັ້ນນະ ມັນບໍ່ຄືກັນ. ເວລາເອົາບໍ່ໃຊ່ກໍເວລາ ມາເອົາຄືວ່າໃຊ້ຄົນ ແມ່ນຫຍັງນະ? ສະບາຍດີ ແມ່ນ ໂອ້ ເນາະຄ່າ ເວົ້າອີ່ຫຼີນະ ໂດຍ ເບິ່ງ ມາເບິ່ງແດ່ ຕຽມຄວາມພ້ອມ ໂດຍ ມີແຕ່ຫົວງາມແທ້ນະ ເບິ່ງ ລ້າງຮຽບຮ້ອຍແລ້ວບໍ່ນີ້ນະ? ລ້າງແລ້ວ ໂອ້ ຕຽມຄວາມພ້ອມພຸ້ງມື້ອື່ນ ໂດຍ ພຸ້ງນີ້ພີ່ນ້ອງ ຄັກແດ່ນີ້ເນາະ ໄປເອົາຢູ່ໃສ? ໄປກົ້ນຢູ່ໃສນະ? ຢູ່ໃນປ່າກົງມ່ວງ ໝ່ອງນ້ອງດຽງກົ້ນມື້ວານນີ້ບໍ່? ໂດຍ ເປັນສວນຫຼືບໍ່ຢູ່ຫັ້ນ ຄືຫຼາຍແທ້? ບໍ່ ແບບວ່າເຂົາປູກແມ່ນງານ ບໍ່ ປູກເຕັມຢູ່ຫັ້ນແຫຼະເນາະ ໂດຍ ອໍ ກໍສະບາຍ ມີດອກມີຫຍັງສະບາຍ ດີ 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 ດີແລ້ວລະ ປູກໄວ້ ກົວຊິຄົງຊິໄຂ່ ພໍແຫ້ງນະ ໄປຫາຢູ່ປ່າ ຍັງຂາດຢູ່ຢ່າງໜຶ່ງ ຂ່າກໍມີແລ້ວ ຫົວຊິງໄຄກໍມີແລ້ວ ຫົວຊິງໄຄບໍ່ມີນະ ອ້າວ ຍັງບໍ່ໄດ້ປູກບໍ່? ປູກແຕ່ວ່າມັນເປັນໜ້ອຍດຽວ ກັບໃບມະກູດເດີ ໃບຂີ້ຫູດນັ້ນ ເກີຍ ນັ້ນແຫຼະ ໃບຂີ້ຫູດ ໃບຂີ້ຫູດນັ້ນແຫຼະ ໃບມະກູດ ກິນຢູ່ປ່າລະຜັກກູດ ບໍ່ແມ່ນ ຜັກກູດກໍຜັກກູດແຫຼະເນາະ ໃບຂີ້ຫູດເນາະ ໃບໝາກກູດ ໃບຂີ້ຫູດເນາະ ຕົວນັ້ນແຫຼະ ປູກໄວ້ສາມຢ່າງນີ້ແຫຼະ ໂອເຄລະ ຕົ້ມ ແກງ ຫັ້ນເຮັດນີ້ ໃບຂີ້ຫູດປູດຢູ່ທາງຫຼັງຫັ້ນ ແຕ່ວ່າມັນຕາຍ ແຊບ ຫອມ ໃສ່ອົບ ໃສ່ຫັ້ນໃສ່ນີ້ ແບບເຮົາບໍ່ຕ້ອງຫາໄກຫັ້ນນະ ມີປູກໄວ້ແລ້ວດີທີ່ສຸດພີ່ນ້ອງເອີຍ ບັດມື້ແລງນີ້ຂໍເຫື່ອແຮງນ້ອງສາວຫຼ້າລະໄປບອກເອື້ອຍນ້ອງ ເອື້ອຍຊິໄປບອກເອງ ສະບາຍດີເດີ ໂດຍ ຂໍເຫື່ອແຮງ ໂດຍ ນ້ອງສາວ ລູກໆຫຼານໆນຳໝູ່ນີ້ເດີເນາະ ໂດຍ ຊິໄປບອກ ສະບາຍດີລະ ໄປນຳລາວສອງຄົນນັ້ນລະ ພາກັນໄປນຳກັນ ໂດຍ ຢູ່ບ້ານໃດແດ່ພີ່ນ້ອງນະ? ຢູ່ບ້ານສະແລວ ບ້ານສະກີ ບ້ານສະແລວ ໂດຍ ໜຶ່ງສະແລວ ສອງສະກີພີນ ໂດຍ ສາມບ້ານຫ້ວຍລົວ ບ້ານຫ້ວຍລົວ ໂດຍ ບ້ານກະຫານແດ່ ບ້ານກະຫານ ໂດຍ ໂອ້ ບ້ານອາຫໍແດ່ ອໍ ອາຫໍເຂົ້າໃນພຸ້ນບໍ່? ໂດຍ ເຂົ້າໄປບ້ານຕະນາງພຸ້ນ ໝ່ອງທີ່ວ່າບ້ານແມ່ບາໄກ່ຫັ້ນບໍ່? ໂດຍ ມີຄືກັນບໍ່ພີ່ນ້ອງຢູ່ພຸ້ນກະ? ແຕ່ເອື້ອຍນ້ອງທາງແມ່ບາໄກ່ຫັ້ນກະຢາກໄປບອກຢູ່ ແຕ່ວ່າບໍ່ມີໃຜໄປສົ່ງ ເອົາ ເຂົ້າຮອດພຸ້ນແຫຼະ ແຕ່ວ່າຍາກລູກນ້ອຍ ຄັນມື້ອື່ນລະບໍ່ມີວຽກລະຊິໄປບອກຕໍ່ອີກ ມື້ອື່ນກໍໄປໃໝ່ ມື້ນີ້ມັນຄ່ຳລະ ລູກນ້ອຍຍາກລູກນ້ອຍລະໄປບອກໃກ້ໆນີ້ ເອົາບໍລິເວນໃກ້ຄຽງກ່ອນ ໂດຍ ດີລະ ດີລະ ບອກບ້ານນີ້ ແຕ່ພໍ່ນ້ອງລ້ຽງວ່າມື້ອື່ນກໍໄດ້ ລະບາດນີ້ໃຫ້ລາວເງິນ 100,000 ໃຫ້ລາວໄປບອກ ລະລາວວ່າຄາວຽກ ພໍ່ນ້ອງລ້ຽງຫັ້ນບໍ່? ໂອ້ ລະເອື້ອຍເລີຍໄປບອກເອງ ໃຊ່ຊະ ອັນຕາເຖົ້າເຈົ້າໄປໃສ? ລາວເມືອສະຫວັນມື້ນີ້ ລາວມາມື້ນີ້ ເມືອມື້ນີ້ ໂດຍ ມາມື້ ມາມື້ນີ້ ໂອ້ ໄປຕອນເຊົ້າກັບຕອນແລງ ບໍ່ແມ່ນ ລາວໄປພຸ້ນສອງມື້ແລ້ວ ເອົາໄປສອງມື້ແຫຼະ ໂດຍ ຄືຈັ່ງວ່າມື້ນີ້ ມາມື້ນີ້ຊະ ໂອ້ຍ ຟັງຍາກເດ້ ເຮົາກໍໄດ້ ອ້າວ ເອື້ອຍບໍ່ຮູ້ຈັກປານໃດພາສາລາວເດ້ ເພິ່ນໄປຕັ້ງແຕ່ມື້ວັນກ່ອນພຸ້ນ ເພິ່ນຊິມາມື້ນີ້ ໂດຍ ວ່າແນວນີ້ ເນາະ ງົງຄືກັນ ມາມື້ນີ້ ໄປມື້ນີ້ ມາມື້ນີ້ ເນາະ ບອກອັນນັ້ນ ໃຜບອກ ເຮົາກໍຄິດວ່າໄປແລ້ວກໍກັບແລ້ວວ່າ ລະມາມື້ນີ້ລະ ວັນທີ 11 ລະມາມື້ນີ້ ລະມື້ອື່ນລະລາວຊິໄປບອກເອື້ອຍນ້ອງລາວຢູ່ຊາຍແດນ. ໂອ້ ແບບວ່າຜູ້ກະສຸດລາວຫັ້ນນະ ມີວຽກມີງານຫຍັງກະຂຶ້ນນຳລາວຫັ້ນນະ. ລະໃຫ້ລາວໄປບອກມື້ອື່ນ. ເອີ ກະດີແລ້ວ ໃຫ້ລາວຂຶ້ນມາລະ. ໂອ້ ແນວມັນແຫຼະ ບໍ່ຂຶ້ນມາກໍບໍ່ໄດ້ແຫຼະ ຂຶ້ນເຮືອນຊານເຈົ້າຂອງເນາະ. ແຕ່ວ່າຮີດຄອງອີ່ຫຍັງກະຍັງຖາມເພິ່ນອີກ. ສະຫຼຸບແລ້ວນີ້ ຊິເອົາແບບໃດນັ້ນ ຂຶ້ນເຮືອນນີ້ ແບບຄືທັງຮີດຄອງທັງບ້ານເຈົ້າເອງບໍ່? ໂດຍ. ເອົາແບບ ເອົາແບບງ່າຍໆນະ ແບບງ່າຍໆ. ໂດຍ. ແບບບໍ່ໄດ້ມີອ້ອມເຮືອນບໍ່? ບໍ່ມີ. ແບບວ່າຍັງບໍ່ທັນມີເງິນຫັ້ນນະ ແບບວ່າມື້ເທື່ອໜ້າ ບາງເທື່ອຫາເງິນໄດ້ລະ ແບບນີ້ຂຶ້ນຊັ້ນ 20 ຫັ້ນນະ ເວົ້າງ່າຍນັ້ນ. ແບບເທື່ອໜ້າຄັນມີເງິນມີຄຳກໍຂຶ້ນອີກເທື່ອໜຶ່ງ ເດືອນ 12 ຫັ້ນນະ. ອັນນີ້ຄືວ່າເຮັດເອົາມັນເປັນພິທີກ່ອນ. ໂດຍ. ແບບວ່າເອົາມື້ເອົາຍາມກ່ອນ ເອົາມື້ເອົາຍາມ. ໂດຍ. ຖ້າວ່າບໍ່ຂຶ້ນນີ້ກໍມັນຊິພຸ້ນແຫຼະເນາະ. ໂດຍ. ປີໜ້າພຸ້ນແຫຼະຈັ່ງຊິໄດ້ເນາະ. ໂດຍ. ບັດມັນຊິເຫິງອີກ ບັດເຮືອນຫຼັງນັ້ນກໍຢ້ານ ຍາມຝົນຕົກຢ້ານງູນະ. ງູກັບມົດນີ້ຄືນອນບໍ່ໄດ້ເລີຍຍາມຝົນນີ້. ແມ່ນ ມີແຕ່ວ່າເຮັດເອົາໃຫ້ມັນແລ້ວຫັ້ນແຫຼະ. ໂດຍ. ຖ້າວ່າປີໜ້າປີໃນມີເງິນມີຄຳ ຄຳຢາກຂຶ້ນໃຫ້ມັນເຕັມລະບົບ ກະຢາກຈັດໃຫຍ່ກະໄດ້ປີໜ້າພຸ້ນ. ແບບວ່າພີ່ນ້ອງຢູ່ບ້ານບຶງບິງໄປບອກບໍ່ທັນແລ້ວ ມີແຕ່ໃຫ້ນ້ອງສາວລາໂທເອົາຫັ້ນແຫຼະ. ຈິງກັງຫາ ໂທເອົາ ເລົ່າບໍ່ຮອດ ໄປບໍ່ຮອດ. ຮະ? ວ່າຊິໂທຕິດຫຼືບໍ່ກໍຍັງບໍ່ຮູ້ຄືກັນ. ລອງເບິ່ງ ລອງໂທເບິ່ງ. ໂດຍ. ຖ້າວ່າເພິ່ນບໍ່ຍາກ ເພິ່ນກໍຄົງຊິມາຢູ່ດອກ ຄັນຮອດຈອດເຖິງ. ຖ້າວ່າຮອດແລ້ວເພິ່ນບໍ່ມາກໍອີກ ກໍຈັ່ງວ່າກັນຕົວນັ້ນ. ກໍແລ້ວແຕ່. ຖ້າວ່າບໍ່ບອກ ບໍ່ຮອດແລ້ວມັນ ຢູ່ໃນບ້ານຄືກັນ ຄັນເຮົາບອກແລ້ວກໍໝູ່ບໍ່ມາກໍແລ້ວແຕ່. ແມ່ນ. ເຮົາກໍກ່ຽວຂ້ອງບໍ່ໄດ້. ເພາະວ່າ ເພິ່ນກໍມີວຽກມີງານເພິ່ນ. ເຮົາບອກກໍເດ້. ໂດຍ. ກໍສຸດແລ້ວແຕ່ເພິ່ນບາດນີ້. ໂດຍ. ຄັນເຮົາບໍ່ຮອດ ໄປບໍ່ຮອດຈອດບໍ່ເຖິງດອກ. ໂອ້ຍ ບໍ່ເຫັນເຈົ້າບອກກໍບໍ່ຮູ້ແຫຼະ. ນັ້ນ ກໍຖືກໝູ່ເນາະ. ກໍແມ່ນ ຖືກເພິ່ນ. ອັນນີ້ມື້ແລງນີ້ໄປບອກອ້າຍພໍ່ຈອນຢູ່ບ້ານສະແລວກັບອ້າຍເຂີຍລາວຢູ່ບ້ານສະກີ ພໍ່ແຊງຫັ້ນ. ບອກໃຫ້ລາວມາເຮັດງານມື້ອື່ນ ຕອນແຕ່ເຊົ້າ. ບໍ່ ລະຫວ່າງມື້ ເອົາກໍຕອນ ແມ່ນລະມື້ຮືນະເນາະ. ແມ່ນ ມື້ອື່ນນີ້ວັນທີ 20. ສົມມຸດວ່າມື້ອື່ນເຮົາຂຶ້ນ ມື້ນີ້ເຮົາກໍກະກຽມໃຫ້ລາວມານອນຢູ່ພີ້. ຕື່ນມາແລ້ວກໍ ໂດຍ ບັດເວລາ 3 ໂມງໃຫ້ລາວລຸກອັນກິນໂລດ. ແນວມັນແຫຼະ ບັດຢ້ານບາງເທື່ອບໍ່ທັນຫັ້ນນະ. ແມ່ນ. ແນວນັ້ນ ໃຫ້ມານອນຢູ່ພີ້. ເອົາງ່າຍໆ ສົມມຸດວ່າຄືມື້ອື່ນນີ້ຊິເປັນມື້ແທ້ແຫຼະ ມື້ແລງນີ້ມາໂລດ. ໂດຍ ໃຫ້ມື້ແລງໃຫ້ ມາແລ້ວເພິ່ນນອນແລ້ວຕື່ນແຕ່ເຊົ້າແຕ່ຊຽວແລ້ວມັນທັນ ມັນຢູ່ໃກ້. ເວລາວ່າຕື່ນແລ້ວ ເວົ້າງ່າຍວ່າ 2 ໂມງ 3 ໂມງປານນັ້ນ ແລ້ວກໍຊິແຈ້ງໃຫ້ລາວເຮັດກິນໂລດ. ແມ່ນ. ບາງເທື່ອມັນບໍ່ທັນແດ່. ໄດ້ຫຍັງຊະ ທີ່ວ່າເຮັດກັບເຂົ້າກັບນ້ຳ? ຊິເອົາຊີ້ນງົວຕະຫຼາດ ໜຶ່ງຊີ້ນງົວ. ໂດຍ ກັບໄກ່ຕະຫຼາດ. ຈັກໂລເອົາມາ? ບໍ່ຮູ້ ຍັງບໍ່ຮູ້ນະ. ຍັງບໍ່ຮູ້. ໂດຍ ຈັກເພິ່ນຊິມາຫຼາຍຈັກບໍ່ຫັ້ນນະ. ບາງເທື່ອກໍເຮົາເອົາມາເພື່ອ 2 ໂລ 3 ໂລກ່ອນ ເຮົາວ່ານັ້ນຊະ ຄັນບໍ່ພໍເຮົາກໍຈະໄປຊື້ໃໝ່. ພໍກິນບໍ່ 3 ໂລ? ໂອ້ ເອື້ອຍບໍ່ຮູ້ ເອື້ອຍເວົ້າເພື່ອຊື່ໆ. ມັນບໍ່ໄດ້ຫຼາຍເດ້ ຊີ້ນງົວ 3 ໂລນະ. ແຕ່ວ່າແບບຈັນລາວເວົ້ານະ ບາງເທື່ອເພິ່ນບໍ່ມາຫຼາຍແດ່ເນາະ ເຮົາກໍເບິ່ງຕາມຄົນ. ຊິເວົ້າງ່າຍໆ ຊີ້ນ 3 ໂລ ສະເພາະຄອບຄົວຍາດຕິພີ່ນ້ອງເຈົ້ານີ້ເບິດແລ້ວ. ແມ່ນ. 3 ໂລນັ້ນ. ເອື້ອຍບໍ່ຮູ້ ເອື້ອຍກໍເວົ້າໄປຫັ້ນແຫຼະ. 3 ໂລບໍ່ໄດ້ຫຼາຍໃດ໋. 3 ໂລ ສອງຄົນກິນ ສາມຄົນເນາະ. ສາມຄົນ. ແຕ່ວ່າອາຈານເວົ້າວ່າລາວຊິໃຫ້ເອື້ອຍຢູ່ບ້ານດົງເຮັດກິນຊ່ອຍແດ່. ມີທັງອາຈານລາວເພິ່ນຊິສັ່ງ ໂດຍ ມາເພີ່ມຕື່ມອີກບໍ່? ໂດຍ. ໃຫ້ກິນພຸ້ນເລີຍ ໃຫ້ກິນແຕ່ພຸ້ນເລີຍ. ເຮັດແຕ່ຢູ່ພຸ້ນນຳ. ໂດຍ ມີແຕ່ວ່າມາພີ້ຮອດພີ້ແລ້ວກິນເລີຍ. ເອົາ ສະຫຼຸບແລ້ວນີ້ ສົມມຸດວ່າ ສະຫຼຸບແລ້ວເຮົາເຄິ່ງໜຶ່ງ ລາວເຄິ່ງໜຶ່ງນະ ໃຫ້ກິນນະ ປັນກັນກິນນະ. ເວົ້າງ່າຍເຈົ້າກໍເຮັດສ່ວນໜຶ່ງ. ໂດຍ. ແລ້ວທາງອາຈານລາວມາສົມທົບອີກສ່ວນໜຶ່ງ. ໂດຍ. ແບບວ່າລາວຊື້ມາໃຫ້ເຄິ່ງໜຶ່ງ ລາວເຄິ່ງໜຶ່ງ. ນັ້ນນະ. ກະ ແບບວ່າເພິ່ນປາກ ເຮົາເຮັດກິນ ເຄີຍເຮັດກິນເຜັດເດ້. ວ່ານັ້ນຊະ. ໂດຍ. ແບບວ່າທາງທີມງານນັ້ນແຫຼະ ແບບວ່າທາງລາວອອກຫັ້ນນະ. ເພາະວ່າກໍບໍ່ມີຫຍັງຫຼາຍດອກ. ໂດຍ. ກໍນ້ຳແດງ ນ້ຳຂຽວ ນ້ຳກິນ ນ້ຳຫຍັງຫັ້ນແຫຼະ ໝາກພ້າວ ໝາກກ້ວຍອີ່ຫຍັງກໍໄຄຢູ່ ມີຄົບເບິດແຫຼະ. ແຕ່ວ່າມື້ແລງນີ້ພໍ່ຈຶ່ງມາ ແລ້ວມື້ອື່ນໃຫ້ພໍ່ເຕັງເຂົ້າວຽດໄປຊື້ໝາກໄມ້ ແລ້ວຂໍຄວາມຊ່ວຍເຫຼືອຈາກອາຈານ ໃຫ້ອາຈານແຕ່ງໃຫ້ເລີຍ. ເຮົາບໍ່ຮູ້ເດ້. ໝາກໄມ້ໃສ່ພາເຂົ້າ ໃສ່ພາຂວັນນັ້ນບໍ່? ກໍຊິມີ ໃຫ້ທີມງານບອກ. ກໍມັນກໍບໍ່ມີຫຍັງດອກ ໃນພາຂວັນກໍມີອີ່ຫຍັງພີ່ນ້ອງເອີຍ ຄັນບໍ່ຕູດຈຳບໍ່ຜິດນີ້ ມີຫໍ່ເຂົ້າຕົ້ມບໍ່ ແລ້ວກໍມີກ້ວຍ ມີໝາກໄມ້ອີ່ຫຍັງຕ່າງໆຫັ້ນແຫຼະ ກໍບໍ່ໄດ້ຫຼາຍດອກ. ບໍ່ໄປນະ. ເຂົ້າຕົ້ມ. ຫໍ່ເຂົ້າຕົ້ມນະ. ຈັກອັນ? ໂອ້ ຄັນວ່າເພິ່ນວ່າຫໍ່ໃສ່ພາເຂົ້າພາຂວັນຊື່ໆ ກໍບໍ່ຫຼາຍກໍໄດ້ດອກ ຖ້າຫໍ່ກິນນຳນີ້ກໍ ຫ້ວຍ ຫຼາຍເຕີບແຫຼະ. ຫໍ່ ຄືເອື້ອຍນີ້ຫໍ່ບໍ່ເປັນ. ເອົາ ເຂົ້າໜຽວເຮົານີ້ແຫຼະ. ວຽກງານເຮືອນແມ່ກໍຄືກັນ ແມ່ບອກກໍຄືກັນເລີຍ. ບໍ່ເປັນເຮັດ ໄດ້ຢູ່. ຖາມໝໍໄຊນີ້ ຂຶ້ນເຮືອນເຈົ້າມີຫຍັງແດ່ລະ? ລະບ່າວລືມແຫຼະ ມີຫຍັງແດ່? ກະ ຄືຊິຂຶ້ນຄ້າຍໆກັນລະວ່າເນາະ. ໝາກພ້າວ. ໝາກພ້າວໜຶ່ງ. ບໍ່ແມ່ນໜຶ່ງເຄືອ ສອງອັນນັ້ນແຫຼະ. ສອງເຄືອ. ໜຶ່ງໝາກພ້າວ. ບາດລະກີບ. ບາດແສງ. ບາດເກາະ ໝາກພ້າວບາດເກາະ. ໝາກອຶສອງໜ່ວຍ. ໝາກກ້ວຍສອງອັນ ສອງ ສອງເຄືອ. ສອງເຄືອ. ແລ້ວກະຕອນນັ້ນເຮົາມີກ້ອນຫີນແດ່. ກ້ອນຫີນເງິນ ກ້ອນຫີນຄຳແມ່ນບໍ່? ແມ່ນ. ເອົາສີມາພົ່ນເອົາ. ໝາກກ້ວຍກໍເອົາສີສີດເອົາ. ໝາກກ້ວຍອັນໜຶ່ງສີທອງ ອັນໜຶ່ງສີເງິນ. ສີເງິນ ສີເງິນຄືສີບອນນັ້ນແຫຼະ. ໃຫ້ທຸກຄົນແນະນຳກັນປະຕະ. ອັນນີ້ຄື ອັນນີ້ນີ້ຄືຖືວ່າເປັນຮີດຄອງທາງເຈົ້າ. ນີ້ຖາມບ່າວບຸນຄົງນີ້ກໍໄດ້ນີ້. ສະບາຍດີບ່າວບຸນຄົງ. ເພິ່ນຂໍຄວາມປຶກສານຳວ່າຊິເຮັດແບບໃດ ຂ້ອຍກໍເລີຍວ່າ ແຕ່ເຈົ້າຂຶ້ນເຮືອນໃໝ່ນີ້ ເຈົ້າເຮັດກັນແບບໃດສາ ຮີດຄອງທາງເຈົ້າຫັ້ນນະ ແຕ່ທາງບ້ານເຮົາພັດອີກຕ່າງຫາກຫັ້ນນະ ມັນບໍ່ຄືກັນ. ກໍບໍ່ຄືກັນເນາະ. ເພາະວ່າທາງເຮົາກໍ ໂອ້ ຫຼາຍຢ່າງເນາະ ເຮົາກໍໄດ້ ແບບວ່າເຮົາເຮັດຄືຮີດລາວນີ້ ຮີດລາວ ຄ້າຍໆກັນ. ມີໝາກກ້ວຍ ໝາກກ້ວຍກໍເຄືອໜຶ່ງ ແລ້ວກໍໝາກພ້າວ. ໝາກກ້ວຍສອງເຄືອ. ພ້າວ ໝາກກ້ວຍເຄືອໜຶ່ງຫະ. ໂດຍ. ສອງ ແມ່ນແຫຼະ. ເຈົ້າ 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 ໂອເຄ ດຽວໄປລົມນຳ. ງາມໆນີ້ແຫຼະ. ໝາກອຶສອງອັນ. ເຮົາຊື່ວ່າ ໝາກພ້າວແດ່ ໝາກພ້າວສອງ ກ້ວຍສາລາມລະ. ຄັນບໍ່ເປັນກໍມີແຕ່ເຮັດຮີດຄືຮີດເຮົາຫັ້ນແຫຼະ. ຄືຮີດຄອງຄືແຕ່ເຈົ້າເຄີຍຂຶ້ນເຄີຍເຮັດ ທີ່ເຄີຍເຮັດກັນຢູ່ພີ້ຫັ້ນແຫຼະ ວ່າຊັ້ນຊະ. ເປັນແບບໃດ? ເຮົາກໍເຮັດຄືອັນນ່າ ແບບວ່າຮີດຄົນລາວຕອນນັ້ນ ເຮົາເຮັດກໍຫຼາຍຢ່າງຢູ່. ຫຼາຍ. ມີຫີນກະສີ ຄືທີມງານເຫັນເລີຍເນາະ ທາງພີ່ນ້ອງເຫັນ. ເປັນຫີນເງິນ. ແບບວ່າແຮະ ລອງແຮະຫັ້ນ ແບບວ່າຄັນຄົນເບິ່ງເອົາແຕ່ເອົາແຮະ ຫີນເງິນຫີນຄຳ ກ້ອນເງິນກ້ອນຄຳນະ. ແມ່ນ ກ້ອນເງິນກ້ອນຄຳ. ຊື້ເອົາມາພົ່ນເອົາ. ໄປປະມານຢູ່ 6 ໂມງ 6 ໂມງເຊົ້ານີ້ແຫຼະ ອອກຕົວນີ້ແຫຼະ. ແບບວ່າໃຫ້ອັນນີ້ອິດນອນມາ ແບບວ່າໃຫ້ອິດ ແບບວ່າເຈົ້າຂອງຕ້ອງມາຈຳຊັ້ນນະເດ້. ເດ້ ນັກລະເຕະມັນເທົ່ານັ້ນ. ໂອ້ຍ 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 ຫຍັງບາດນີ້ ຄືຈັ່ງໄປເຮັດກັນແນວນັ້ນບາດນີ້ເນາະ. ເອົາ ກໍພໍດີແຫຼະພີ່ນ້ອງເອີຍ ທາງປ້າບຸນຄົງກັບມາມື້ນີ້ກໍຖືວ່າໄດ້ມາ ໂອ້ ມາແຈ້ງຂ່າວດີຊາວຫຼອກແຄບໍ່? ໂດຍ ແມ່ນແຫຼະ. ອໍ ຂ່າວດີຫຍັງເດ? ຊິເຮັດຫ້ອງນ້ຳ. ໂດຍ. ໂອ້ ດີໃຈນຳລາວຫຼາຍໆ. ດີລະ ດີລະ. ທາງຜູ້ໃຫຍ່ເພິ່ນກໍແບບວ່າ ຕົກນ້ຳລົງແມ່ ລົງ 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 ລົງ. ເຫັນວ່າເພິ່ນບໍ່ມີຫ້ອງນ້ຳ ແລ້ວກະທາງແມ່ເພິ່ນກະເຖົ້າແດ່ນະ. ອໍ ຢາກໃຫ້ບ່າວບຸນຄົງສະພານບຸນໃຫ້ ເຮັດສະພານບຸນ ຕໍ່ຄົນເກົ່າຄົນເດີມ ອັນເກົ່າອັນເດີມນີ້ແຫຼະ ເພິ່ນເຮັດອັນນັ້ນ ໂຕລູກຕິ່ງອີ່ຫຍັງ. ໂອ້ ອັນຜູ້ໃຫຍ່ຄົນດຽວກັນ. ໂດຍ ແມ່ນ. ທີ່ເພິ່ນເຄີຍຊົດຊ່ອຍເຮັດເຮືອນເຮັດຫຍັງນີ້ນະ. ໂດຍ. ສ້ອມແຊມເຮືອນເນາະ. ແຊມເຮືອນນີ້ ບັດນີ້ເພິ່ນເພີ່ມເຕີມມາອີກແມ່ນເຮັດຫ້ອງນ້ຳ. ໂດຍ ແມ່ນ. ປາຈະດົງເມື່ອຍ ບັນແຕ່ເມື່ອຍເປລືອຊະໄນ. ຄັກແລ້ວ. ປາຍົວເບິ່ງຕາໜ້ານວດເລີຍ ປະຈາຍຕາໜຶ່ງ. ເຮັດໃຫຍ່ເຕີບບໍ່? ອັນຄືຫ້ອງນ້ຳທາງນ້ອງເຈື່ອງນີ້. ອໍ ສ່ຳນັ້ນແຫຼະ. ກຳບໍ່ຊຽງເຮັດນີ້ບໍ່ເກີນ 2 ແມັດຄູນ 2 ແມັດ 50 ດອກ. ແມ່ນ ປະມານນັ້ນແຫຼະ. ປະມານນັ້ນ ແລ້ວບໍ່ນ້ອຍ ແລ້ວກໍບໍ່ໃຫຍ່ ພໍດີ ພໍດີ. ແມ່ນແຫຼະ ນະ. ແຕ່ວ່າເພິ່ນຈະເຮັດສອງຫ້ອງ ແຕ່ວ່າເພິ່ນກໍແບບວ່າຄັນວ່າເຮັດສອງຫ້ອງມັນກໍຊິເປືອງມັນຫຼາຍ ໜຶ່ງມາກໍທາງນ້ອງກໍບໍ່ໄດ້ຫຼາຍຄົນນະ. ແມ່ນ. ສອງແມ່ລູກເພິ່ນ ເອົາຫ້ອງໜຶ່ງກໍພໍ. ພໍດີແລ້ວຫ້ອງໜຶ່ງນະ ອາບຢູ່ໃນຫັ້ນ. ໂດຍ. ຖ່າຍກໍສະດວກສະບາຍ. ຫ້ອງນ້ອງ ຫ້ອງນ້ຳ. ແມ່ນ ແບບນັ້ນແຫຼະ. ມັນເຮັດສອງຫ້ອງກໍໄດ້ຢູ່ ແຕ່ວ່າມັນຊິເປືອງເຮົາຫຼາຍງົບອີກນະ. ແນ່ນອນແຫຼະ. ຄັນວ່າເຮືອນຫຼາຍຂາຍເນາະ. ຖ້າວ່າເຮັດສອງຫ້ອງ ຫ້ອງອາບ ຫ້ອງຖ່າຍ ໜຶ່ງມານີ້ ຄ່າໃຊ້ຈ່າຍນີ້ກໍຊິຄ່ອນຂ້າງຈະເປືອງ. ໂດຍ. ຄ່າຊ່າງກໍຊິແພງ. ໂດຍ ແມ່ນ. ຕົວນີ້ນະ ມັນດີຢູ່ຕົງທີ່ວ່າມັນສະດວກສະບາຍ ແຕ່ວ່າອັນນັ້ນກໍແຕ່ເວົ້າເຖິງເລື່ອງງົບຫັ້ນແຫຼະ. ແຕ່ວ່າ ໂອ້ຍ ໄດ້ສ່ຳນັ້ນກໍໂອເຄແລ້ວ. ສະດວກສະບາຍແຫຼະ ງ່າຍພ້ອມ ນ້ຳໃນກໍມີພ້ອມ. ວັນທີ 19 ແລ້ວເນາະ. ແມ່ນ. 19 20 ໂອ້ຍ ຍັງສອງມື້ເນາະ. ສອງມື້. ເຈົ້າຄືກັນເດ້ ຢ່າປະຢ່າຖິ້ມກັນເດ້. ໂອ້ຍ ຢ່າປະຢ່າຖິ້ມໄດ້ລາວອະ. ບໍ່. ເຮົາກໍແບບເຮົານີ້ນະ ຢາກໄປບອກຢູ່ເຮືອນ ວ່າຊິໄປບອກມື້ອື່ນ ບັດເຮົາກໍບໍ່ມີເອື້ອຍນ້ອງໄປບອກຊ່ອຍຫັ້ນ. ດຽວເຮົາໄປຍາກ. ມີເວລາກໍລົງ. ໂດຍ. ຈຳໄດ້ລົງໄປເອົາເຄື່ອງເອົາຫຍັງກະ ພໍດີເວົ້ານຳບ່າວບຸນຄົງອີກຮອບໜຶ່ງກ່ອນ. ແລ້ວບ່າວຕູນໄດ້ເວົ້າໄປແລ້ວນຳອັນນ້ອງໄຊ. ພໍດີວ່າທາງແມ່ນ້ອງກອງມີເພິ່ນນີ້ ເພິ່ນເຈັບ ເປັນນິ້ວໝາກໄຂ່ຫຼັງວ່າຊັ້ນ. ທາງບ່າວຕູນກໍເລີຍວ່າ ທີແລກວ່າຊິລົງເມືອບ້ານແລ້ວຊິຄົ້ນຄວ້າຫາມາໃຫ້ ແຕ່ພໍດີທາງບ່າວຕູນຊິຖາມທາງບ່າວບຸນຄົງກ່ອນວ່າຍັງເຫຼືອຢູ່ບໍ່ ພໍຫາມາໃຫ້ໄດ້ຢູ່ບໍ່ ພໍໄດ້ໃຫ້ລາວຕົ້ມກິນ. ທາງຢາຕົວນັ້ນ. ແມ່ນ. ກໍຄືຊິໄດ້ຢູ່ ເຮົາເບິ່ງກ່ອນ ເພາະວ່າບາງເທື່ອກໍຈັກຍັງມີຢູ່ບໍ່ ແບບວ່າອັນນັ້ນມັນມີອີ່ຫຍັງກໍໃສ່ ມີຂີ້ໝິ່ນ ຂີ້ໝິ່ນເນາະ. ຂີ້ໝິ່ນເຄືອ ຂີ້ໝິ່ນນັ້ນນະ. ຂີ້ໝິ່ນອັນນີ້ເຮົາກໍໄດ້ ຂີ້ໝິ່ນເຄືອເຮົາຍັງຢູ່ ຂີ້ໝິ່ນເຄືອເຮົາຍັງຢູ່. ຍັງ ກໍມີ ຂີ້ໝິ່ນຕົວນັ້ນມີແລ້ວ ເຮົາເອົາແລ້ວ. ຈະເອົາແລ້ວ ຈະເອົານຳໃຜ? ເຮົາຢູ່ພຸ້ນ ຢູ່ບ້ານກຽງໄຄ ເຮົາຂໍນຳເພິ່ນມື້ວານນີ້. ຄຳວ່ານັ້ນແຫຼະ ລົບກວນໃຫ້ທາງບ່າວບຸນຄົງຈັດສັນຫາມາໃຫ້ແດ່ ໃຫ້ລາວແດ່ ເຫັນໂຕນລາວຈົ່ມເຈັບ. ໂອ້ ລາວໄປຊອກອີກໂກ ຫຼາຍນະ ຢູ່ໝາກຫຼັງ ຢູ່ລະໝາກຫຼັງຢູ່ໃນ ເຮົາ ນີ້ ແຕ່ວ່າແບບວ່າເຮົາກະບໍ່ຮູ້ຄືກັນວ່າເລື່ອງດີບໍ່ດີ ແຕ່ເຮົາກະລອງຊິ ລາວເປັນຫຼາຍປີແລ້ວ ກະລອງເອົາມາກິນເບິ່ງ. ໂດຍ ບາງເທື່ອກະມັນຖືກແລ້ວກະດີຫັ້ນນະ. ແມ່ນ. ບໍ່ຖືກແລ້ວກະມັນກະຊິບໍ່ດີ. ແມ່ນ ກະຄືບ່າວຕູນໄດ້ເວົ້າແຫຼະ ຮາກໄມ້ທຸກຊະນິດ ໂດຍ ທີ່ເອົາມາໃຊ້ ເອົາມາກິນ ກະບໍ່ໄດ້ໝາຍຄວາມວ່າຈະດີສະເໝີໄປ. ໂດຍ. ມັນຂຶ້ນຢູ່ກັບພະຍາດຂອງຄົນ. ແມ່ນ ບາງຄົນມັນຖືກກັບພະຍາດກິນແລ້ວເຊົາກໍມີ. ໂດຍ. ບາງຄົນກິນແລ້ວບໍ່ເຊົາກໍມີ. ໂດຍ. ທັງນີ້ແລະທັງນັ້ນ ແລ້ວກໍເອົາແຕ່ຜູ້ມັນຊິຖືກ ຖືກຜູ້ມັນຊິດີ. ແມ່ນ. ກິນແລ້ວກໍວ່າມັນຖືກແລ້ວມັນກໍດີກໍເຊົາ. ໂດຍ. ເພາະສະນັ້ນແລ້ວ ແລ້ວກໍຢາກລົບກວນທາງບ່າວບຸນຄົງແດ່. ໂດຍ. ລອງຈັດສັນຫາມາໃຫ້ລາວແດ່. ໂດຍ. ເພາະວ່າຂ້ອຍຍັງບໍ່ທັນໄດ້ລົງຫັ້ນນະ ຂ້ອຍຊິ ຄຳຂ້ອຍລົງໄປແລ້ວຊິພໍໄດ້ຢູ່. ໂດຍ. ພໍດີທາງບ່າວບຸນຄົງລາວຊິຮູ້ດີຢູ່ດອກພີ່ນ້ອງເອີຍ ເພາະວ່າຕັ້ງແຕ່ແລກໆເດ້ ບ່າວຕູນກໍເອົາມາໃຫ້ ແລ້ວກະຄືຊ່ວງທັງແມ່ລາວເນາະ ທັງແມ່ບຸນຄົງ ບັດມັນບໍ່ທັນ ບ່າວຕູນກໍໄດ້ຝາກຕໍ່ ແລ້ວພໍດີທາງພໍ່ລາວກໍໂທລົມ ແລ້ວກໍບອກແບບວິທີໃນການນຳໃຊ້ຮາກຫວ່ານຮາກຢາພື້ນເມືອງວ່າຊັ້ນຊະ ແລ້ວກໍເລີຍລາວຂໍນຳນີ້ແຫຼະ ວ່າຫາໃຫ້ແດ່ວ່າຊັ້ນ. ກໍເລີຍວ່າ ອັນ ດຽວເຮົາຊິຖາມເບິ່ງນຳບ່າວບຸນຄົງນ້ອງໄຊເບິ່ງເດີວ່າ ເພາະວ່າມື້ນັ້ນເຫັນເພິ່ນມາເອົາຢູ່ເນາະ ເປັນຄືກັນເນາະ. ແລະບໍ່ຮູ້ວ່າເປັນແນວໃດ ເພິ່ນໄດ້ຕິດຕໍ່ມາຫາເຈົ້າຢູ່ບໍ່? ບໍ່. ມິດເລີຍແມ່ນບໍ່? ໂດຍ. ນັ້ນແຫຼະ ເຮົາເວົ້າແບບວ່າຄົນເຮົາຕອນເຈັບຫັ້ນເພິ່ນກໍມາຫາ ແຕ່ຕອນນັ້ນກໍມິດເລີຍ ບໍ່ໄດ້ປຶກສາຫຍັງນະ. ບໍ່ ຢ່າງໜ້ອຍກໍ ຄຳວ່າກິນແລ້ວມັນເຫັນຜົນຫຼືບໍ່ເຫັນຜົນກໍໃຫ້ແຈ້ງກັນ. ໂດຍ. ໃຫ້ບອກນຳແດ່ເນາະ ຢ່າງໜ້ອຍເຮົາໃຫ້ກິນໃຫ້ໃຊ້ແລ້ວມັນໄດ້ຜົນ ແລ້ວເຮົາແບບມັນອອກມັນເຊົາເພິ່ນ ເຮົາກໍດີໃຈຫັ້ນນະ. ໂດຍ ແມ່ນແຫຼ ະ. ຖືວ່າໄດ້ຊ່ອຍເພິ່ນໄປອີກລ້ານໜຶ່ງ. ໂດຍ ບໍ່ໄດ້ຫວັງແບບວ່າຕອບແທນວ່າ ແມ່ນ ໄດ້ຄຳເພິ່ນຫັ້ນນະ. ແມ່ນ ແບບເຮົາກໍ ໂອ້ ສະແດງຄວາມແບບວ່າຍິນດີ. ແມ່ນ ທີ່ແບບວ່ານິວອອກເນາະ. ແມ່ນ ຖືວ່າມັນຫາຍເຈັບຫາຍປວດ ໂດຍ ຫາຍທໍລະມານວ່າຊັ້ນຊະ. ກໍຄືທາງນ້ອງຈັນເນາະ. ແມ່ນ ຈັນເພິ່ນກໍອອກ ເຮົາກໍ ໂອ້ ບໍ່ໄດ້ຄິດວ່າຢາກໄດ້ເງິນໄດ້ຄຳເພິ່ນ. ເຮົາກໍແບບວ່າດີໃຈເຫັນນິວເພິ່ນອອກ. ໂດຍ ດີໃຈ. ເພາະວ່າມັນກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ນີ້ແຫຼະ ນັ້ນ ທັງແມ່ລາວນີ້ເປັນວ່າຊັ້ນ. ເຮົາກໍບໍ່ມີຫຍັງ ກໍມີແຕ່ຢາກໃຫ້ເພິ່ນກໍແບບວ່າດີ ກໍມີແຕ່ຂອບຄຸນຂອບຄຸນ ເຮົາກໍດີໃຈແລ້ວ. ແມ່ນ ແມ່ນ ໃຫຍ່ເພິ່ນນີ້ເນາະ. ຜູ້ໃຫຍ່ຜູ້ເພິ່ນຊົດຊ່ອຍມາ ຫຼືວ່າໄດ້ບອກຕໍ່ໆມາ ເພິ່ນກໍເຫັນ ແລ້ວເພິ່ນກໍດີໃຈແລ້ວ ກໍບໍ່ມີຫຍັງ ກໍມີແຕ່ຂອບບຸນຂອບຄຸນເນາະ. ກໍມີແຕ່ວ່າຈັດແຈງມາເບິ່ງເດີ ລົບກວນແດ່ ຖ້າວ່ານັ້ນແຫຼະ ຖ້າວ່າມີເວລາແຫຼະ ຕຽມໄວ້ໃຫ້ຂ້ອຍກໍໄດ້ ຄັນເຈົ້າບໍ່ສະດວກຂຶ້ນມາ ກໍວ່ານັ້ນແຫຼະ ດຽວຂ້ອຍຊິລົງໄປເອົາ ແລ້ວຊິເອົາມາໃຫ້. ໂດຍ ແຕ່ວ່າເຈົ້າສະດວກຂຶ້ນມາແລ້ວກໍຕົ້ມສູ່ລາວກິນ ບອກວິທີເລີຍກໍໄດ້. ໂດຍ. ບໍ່ເປັນຫຍັງ ເພາະວ່າລາວຮູ້ຢູ່ດອກ ມັນກໍເກີດຈາກກິນນ້ຳບໍ່ສະອາດນີ້ແຫຼະ. ແມ່ນ. ທີ່ວ່າເປັນໜິ້ວໄຂ່ຫຼັງ. ເພາະວ່າຢູ່ບ້ານນອກເພິ່ນກໍກິນນ້ຳຫ້ວຍນ້ຳ ແມ່ນ ຫຍັງນີ້ແຫຼະ. ຕົວນັ້ນແຫຼະບັນຫາມັນ ເພາະວ່າລາວມີໃບເອໂກຢູ່ຫວຽດ ໄປສ່ອງຢູ່ຫວຽດ ແລ້ວມັນເຫັນຫຼາຍເມັດ ຫຼາຍກ້ອນ ຈົນຢ້ານ. ໂດຍ. ຜູ້ຜົວລາວຈົນຢ້ານເນາະ ປະຕູ ໂອ້ຍ ລາວ ຖ້າໄປຜ່ານີ້ພັດບໍ່ກ້າ. ໂຕເຮົາເຫັນຢູ່ໃນຄລິບປະຕູນ ໂຕລາວເວົ້າວ່າອີ່ຫຍັງກໍເຈັບກະເພາະຫັ້ນບໍ່? ໂຕ ແມ່ນ ໂຕລາວເວົ້າເຈັບກະເພາະ ກະເພາະນະສ່ວນໜຶ່ງ ແລະເຈັບໂຕໜິ້ວໄຂ່ຫຼັງນີ້ອີກສ່ວນໜຶ່ງ. ໂດຍ. ຫັ້ນນະ ແບບມັນມືອັນຈົນນັ່ງບໍ່ໄດ້. ແມ່ນ ໂຕນີ້ນະ. ໂດຍ. ອັນຕະລາຍຢູ່ ຄືວ່າແນວໃດພີ່ນ້ອງ ກໍຖືວ່າເຫັນຫຼາຍຄົນຢູ່ທີ່ວ່າກິນແລ້ວມັນດີມັນເຊົາເນາະ ບ່າວບຸນຄົງກໍຊິຮູ້ຢູ່ດອກ ເພາະວ່າມັນກໍຖືວ່າໄດ້ຜົນຢູ່ເດ້. ຊິວ່າແລ້ວກໍ ຄັນວ່າກິນຕາມສູດເຮົາ ເຮົາບອກ ຕາມສູດທີ່ບອກ ແມ່ນອອກ ແມ່ນ ເພາະວ່າມັນມີຢູ່ດອກສູດປັບປຸງຂອງເພິ່ນ ສູດປຸງຂອງເພິ່ນນະ. ຖ້າວ່າເປັນຫຼາຍກໍເຮົາກໍປຸງໃຫ້ມັນເຂັ້ມໆແດ່. ຕົວນັ້ນນະ. ເອົາ ຈັ່ງໃດກໍລົບກວນເດີ ບ່າວບຸນຄົງເດີ ເອົາບຸນນຳກັນເຮົາກໍໄດ້ເນາະ. ກໍດີໃຈນຳຫຼາຍໆເນາະ ທີ່ມີຜູ້ໃຫຍ່ເພິ່ນ ພີ່ນ້ອງ ມອບໝາຍງານໃຫ້ເຮັດຫ້ອງນ້ຳໃຫ້ນ້ອງດອກແຄ. ເຮົາກໍຍັງຊິປຶກສາທີມງານອີກວ່າເລື່ອງຫ້ອງນ້ຳ ຖ້າຊ່າງແບບວ່າຊິເອົາຊ່າງໂຕເຮັດຫ້ອງນ້ຳທາງນ້ອງກະເຈື່ອນ. ແຕ່ວ່າຊ່າງ ເຮົາກໍຍັງບໍ່ມີຊ່າງໂຕນີ້. ຍັງບໍ່ມີບໍ່? ໂດຍ. ແລ້ວທາງອ້າຍລາວຊິວ່າງຢູ່ບໍ່ເນາະ ອ້າຍແຫຼເນາະ? ຄຳວ່າຊ່າງ ຊ່າງແຫຼບໍ່? ແມ່ນ. ຊ່າງແຫຼໂຕໃດ? ຊ່າງແຫຼນີ້ແຫຼະ ຜົວເອື້ອຍອັນນີ້ນີ້. ອັນນັ້ນລາວຄົນບ້ານດົງເນາະ. ແມ່ນ ແມ່ນ ຄົນບ້ານດົງ ທີມງານບ້ານດົງນີ້ແຫຼະ. ເຫັນວ່າຄືວ່າໄປເຮັດຢູ່ອັນນັ້ນບໍ່? ອັນໂຮງງານນະ ຫວ່າງໃກ້ເລີຍໄປໜ້ອຍໜຶ່ງນະ ໃກ້ຊິຮອດໝ່ອງເຮືອນພັກນັ້ນ. ແມ່ນແຫຼະ ຖາມເບິ່ງອີກຮອບໜຶ່ງ ວ່າບຸນຄົງເອີຍ ເປັນແນວໃດກໍໄດ້. ຄັນບໍ່ຊັ້ນກໍ ຄັນເພິ່ນແລ້ວກໍໃຫ້ເພິ່ນມາ ກໍດີລະເນາະ. ກໍເບິ່ງນຳກັນພີ່ນ້ອງເອີຍ ກໍເຮັດໄດ້ແລ້ວລະວ່າ ໝ່ອງບ່ອນມັນທີ່ຊິຂຸດນະ. ໂອ້ ເຮົາກໍນ້ອງລ້ຽງນີ້ແຫຼະ ເພິ່ນຂຸດໃຫ້ນະ. ຊິຫາລາວ ຊິຫາລາວນີ້ເນາະ. ໂດຍ ກໍຖາມແລ້ວ ເພິ່ນກໍຊິເອົາລ້ານໜຶ່ງ. ບໍ່ໄດ້ດົນແນ່ ບໍ່ດົນເພິ່ນເຮັດນະ ນີ້ນະ ຂຸດໃຫ້ອັນແມ່ນ້ອງແຕງຈິງນະ. ແຕ່ວ່າຢູ່ດິນລາວມີຫີນຫຼາຍ. ຫີນກ້ອນໃຫຍ່ແມ່ນບໍ່? ຍາກດອກ ເພິ່ນມີຄວາມສາມາດຂອງເພິ່ນ. ໂດຍ. ໄດ້ຢູ່. ເອົາ ໂອເຄຊັ້ນພີ່ນ້ອງເອີຍ ຖືວ່າຝາກນຳອີກເທື່ອໜຶ່ງເດີ ບ່າວບຸນຄົງເດີ. ໂດຍ ໂດຍ. ໂດຍ ໂດຍ ໄປ ຢູ່ດີມີແຮງບາດນີ້ ລ່ຳລາແຫຼະ. ສະບາຍດີ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍເນາະ.